ປອກເກົ້າສອງເດ້ງ 5,000 ລອຍມາ. ເຮີ້ຍ ໝູ່ສູ ມີຄົນມາຂາຍທະນູຢູ່ໂຮງຮຽນເຮົາ ຊື້ບໍ່ເວີຍ? ຄົນຂາຍກໍງາມເລີຍເວີຍ. ມຶງເປັນບ້າບໍ່? ໃຜຊິມາຂາຍຕະໂນດຢູ່ໂຮງຮຽນ? ເຮີ້ຍ ມຶງບໍ່ເຊື່ອກູບໍ່? ກູເວົ້າອີ່ຫຼີເດ້ນີ້. ມຶງບໍ່ເຫັນບໍ່? ກູກຳລັງຫາເງິນຢູ່. ກູເຫັນມຶງນັ່ງຫຼິ້ນແຕ່ເຫິງ ມຶງຄືບໍ່ໄດ້ແດກຂີ້ຫຍັງຫວາ? ມຶງຢ່າຊິປາກ ກູກຳລັງມືຂຶ້ນແລ້ວນີ້. ຖ້າມຶງເຫັນນະເວີຍ ຮັບຮອງວ່າເມົາໝົດແນ່ນອນ. ຖ້າບໍ່ແມ່ນຄືມຶງວ່າ ກູດີດຫຳມຶງໂລດ. ກູດີດນຳ. ສາວໆ ມີຄົນຊິມາຊື້ຕະໂນດນຳ. ຄົນນີ້ເດ້ທີ່ມາເຈົ້າຂາຍຕະໂນດແຖວບ້ານເຮົາ. ຂ້ອຍຈື່ແລ້ວ. ເຈົ້າ ເອີ ເຈົ້າ ຂ້ອຍຈະຊື້ຕະໂນດນຳຂ້ອຍ. ເມົາຕະໂນດຂ້ອຍຈົນໝົດເລີຍ. ໂອ້ໂຫ ສະເພາະຊ່ວງນີ້ມັນມັກຕົດໃນຫ້ອງ ຮູ້ສຶກມັນເໝັນ ເໝັນມາກ. ອໍ ສ່ວນຄົນນີ້ ຕໍ່ລາຄາຕະໂນດຂ້ອຍລະບໍ່ຊື້. ສຸດຍອດຫຼາຍເຈົ້າເຮັດຫັ້ນ. ເອີ ມັນເປັນແນວນັ້ນລະເມືອງນີ້ ຕໍ່ລາຄາມັນມັກຊື້ແຕ່ຕະໂນດຂອງປອດແມ່ມັນເລີຍ. ບັກຕະໂນດເອີຍ ອູ້ ອູ້ຕະໂນດ ອູ້. ອໍ ຂ້ອຍເບິ່ງໜ້າມັນກໍຮູ້ແລ້ວ. ເຮີ້ຍ ສ່ວນໝໍນີ້ ມັນຕ້ອງເພງ ຂໍເງິນເມຍໄປເສຍຄ່າ. ນີ້ ບັກຫ່າ ເພງກູ. ເອີ ຂ້ອຍເອົາຕະໂນດໄປຂາຍທາງນັ້ນກ່ອນເດ້. ມື້ໜ້າຈະເອົາຕະໂນດມາຂາຍໃຫ້ໃໝ່. ບາຍບາຍ. ເຫັນໜ້າຄົນຂາຍແລ້ວຢາກກິນຕັບ. ໄປຕະຫຼາດອັດຕະປື ຊື້ຊີ້ນຕະໂນດ ມາຕົ້ມໃຫ້ຮ້ອນໃນໂຕດ ລົດຊາດແຊບແທ້ນໍ ກິນນຳຟັງນຳ ຈົນຮູ້ສຶກວ່າພໍ ເອກະລັກສະເພາະ ນໍຕະໂນດອັດຕະປື.